ມາຕໍ່ຂໍ້ທີ 15 ເນາະ. ຕາຂອງຄົນຜູ້ໜຶ່ງຢູ່ຫ່າງຈາກດິນ 1.6 ແມັດ. ຄົນຜູ້ນັ້ນເຫັນຮູບຂອງດອກໄຟຢູ່ໃນບວກໜາມນ້ອຍທີ່ຢູ່ໜ້າດິນຕາມລວງນອນ. ບວກໜາມຢູ່ຫ່າງຈາກຕີນຂອງລາວ 2 ແມັດ ແລະ ຢູ່ຫ່າງຈາກເສັ້ນສາຍຕັ້ງຊື່ຂອງດອກໄຟໃສ່ໜ້າດິນໄລຍະ 10 ແມັດ. ຈົ່ງຄິດໄລ່ໄລຍະຫ່າງຈາກໜ້າດິນຫາດອກໄຟ. ທີ່ເພິ່ນໃຫ້ມາເນາະ ເຮົາສາມາດແຕ້ມຮູບໄດ້ກໍຄື ນີ້ແມ່ນຈຸດ A ຈຸດທີ່ຕາຂອງເຮົາຫ່າງຈາກພື້ນດິນເທົ່າກັບ 1.6 ແມັດເນາະ. ຈຸດ B ກໍຄືຈຸດທີ່ຕີນຂອງຄົນເຮົາຫ່າງຈາກບວກໜາມນີ້ເທົ່າກັບ 2 ແມັດ ແລະ ນີ້ແມ່ນໄລຍະແຕ່ເສັ້ນສາຍຕັ້ງຊື່ຂອງດອກໄຟເນາະ ຫາບວກໜາມນີ້ເທົ່າກັບ 10 ແມັດ. ແສງຈາກດອກໄຟກະທົບໃສ່ບວກໜາມ ແລ້ວສ່ອງໃສ່ຕາຂອງຄົນເຮົາເນາະ. ສິ່ງທີ່ເຮົາຕ້ອງການຈະຊອກຫາກໍຄື CD ນີ້ເນາະ ກໍຄືເສັ້ນສາຍຕັ້ງຊື່ແຕ່ດອກໄຟຫາພື້ນດິນເນາະ. ຈາກນີ້ເນາະ ຈາກການແຕ້ມຮູບຂອງເຮົາ ເຮົາຈະສາມາດສັງເກດເຫັນສອງຮູບສາມແຈທີ່ມີອັດຕາສ່ວນຄ້າຍຄືກັນ ກໍຄືຮູບສາມແຈ OAB ແລະ ຮູບສາມແຈ OCD ເນາະ. ບັດນີ້ເນາະ ເຮົາຈະມາອີງໃສ່ຫຼັກເກນຕາແລັດ ກໍຄືອັດຕາສ່ວນຮູບໃຫຍ່ເທົ່າກັບອັດຕາສ່ວນຮູບນ້ອຍເນາະ. ບັດນີ້ເນາະ ເຮົາຖອດເອົາ CD ເຮົາຈະໄດ້ຢູ່ CD ເທົ່າ AB ຄູນ DO ສ່ວນ BO ແທນຄ່າໃສ່ຈະໄດ້ດັ່ງນີ້ເນາະ. ບັດນີ້ເນາະ ເຮົາຄິດໄລ່ອອກຈະໄດ້ CD ເທົ່າ 8 ແມັດ. ເຮົາສະຫຼຸບໄດ້ວ່າເນາະ ໄລຍະແຕ່ດອກໄຟຫາພື້ນດິນກໍຄືໄລຍະ CD.